ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກໆທ່ານ. ເປັນໃດພີ່ນ້ອງເຮົາຢູ່ທີ່ນີ້ ສະບາຍດີບໍ່? ແລ້ວພີ່ນ້ອງທີ່ຢູ່ທາງບ້ານເດ ພີ່ນ້ອງທີ່ເບິ່ງຢູທູບ ແລ້ວກໍອອນເຟສບຸກເນາະ ພີ່ນ້ອງເຮົາເປັນແນວໃດ ສະບາຍດີບໍ່? ບໍ່ວ່າພີ່ນ້ອງຈະຢູ່ແຫ່ງຫົນໃດທົ່ວທຸກມຸມໂລກນີ້ເນາະ ວ່າຈະເປັນປະເທດລາວ ຫຼືວ່າຢູ່ແຫ່ງໃດກໍດີທົ່ວໂລກນີ້ທີ່ເວົ້າພາສາລາວ, ພວກເຮົາ The New Beginning Laotian Baptist Church ແຫ່ງນີ້ມີຄວາມຮັກ ແລະ ອົງພະຜູ້ເປັນເຈົ້າຂອງພວກເຮົາກໍຮັກພີ່ນ້ອງເຊັ່ນດຽວກັນ ແລະ ປາດຖະໜາຢາກໃຫ້ພີ່ນ້ອງໄດ້ມາເຖິງຄວາມລອດພົ້ນເຊັ່ນດຽວກັນ. ເຮົາຂອບຄຸນພະເຈົ້າອີກເທື່ອໜຶ່ງທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະເຈົ້າຮ່ວມກັນອີກໃນອາທິດນີ້ເນາະ ແລະ ພະຄຳຂອງພວກເຮົາກໍມີພະຄຳທີ່ຈະມາໜູນຈິດໃຈກັນເຊັ່ນເດີມເຊັ່ນເຄີຍ. ກໍຂໍໃຫ້ ກ່ອນທີ່ພວກເຮົາຈະຟັງພະທຳເພື່ອໃຫ້ໄດ້ຜົນດີ ກໍຂໍໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານຂໍການຊົງນຳຈາກພະເຈົ້າ ເພື່ອວ່າພະເຈົ້າຈະຊ່ວຍພວກເຮົາໃຫ້ເຂົ້າໃຈໃນພະທຳທີ່ພະອົງໄດ້ຊົງນຳມາ ຊົງໃຫ້ເຮົາໄດ້ຍິນໃນວັນນີ້ເນາະ. ສາທຸການແດ່ອົງພະບິດາເຈົ້າ ຜູ້ຊົງສະຖິດຢູ່ໃນຟ້າສະຫວັນ ຜູ້ເປັນເຈົ້າຂອງສັບທຸກສິ່ງໃນແຜ່ນດິນໂລກ ແລະ ແຜ່ນດິນສະຫວັນ. ໂອ ພະບິດາເຈົ້າຂ້າ ໃນໂອກາດຊົ່ວໂມງນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະທຳຜ່ານຈາກຂ້າໃຊ້ຂອງພະອົງ. ພະບິດາເຈົ້າຂ້າ, ສະນັ້ນໃນຊົ່ວໂມງນີ້ ຂ້ານ້ອຍອ້ອນວອນຕໍ່ທຸກຄົນທີ່ໄດ້ຍິນໄດ້ຟັງໃນພະຄຳນີ້, ຂໍພະອົງຊົງໂປດປະທານສະຕິປັນຍາໃຫ້ກັບພວກເພິ່ນ ເພື່ອວ່າພວກເພິ່ນຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການໄດ້ຍິນໄດ້ຟັງ, ພິນິດພິຈາລະນາ ແລະ ຮິ່ມຕອງຕໍ່ພະຄຳຂອງພະອົງ, ເພື່ອວ່າຈະນຳເອົາພະຄຳນັ້ນໄປປະກອບໃຊ້ໃນຊີວິດປະຈຳວັນຂອງພວກເພິ່ນໃຫ້ເກີດຜົນດີ. ເພາະພະຄຳຂອງພະອົງນັ້ນເປັນພະຄຳທີ່ປະກອບຊີວິດ, ເມື່ອໄດ້ຍິນໄດ້ຟັງແລ້ວເຮັດໃຫ້ຊີວິດມີການປ່ຽນແປງໄປໃນທາງທີ່ດີ ແລະ ຖືກຕ້ອງ. ພະບິດາເຈົ້າຂ້າ, ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວກໍເຊັ່ນດຽວກັນ, ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງປະທານອົງພະວິນຍານບໍລິສຸດ ຊົງສະຖິດຢູ່ນຳຂ້ານ້ອຍ ແລະ ຂໍໃຫ້ພະອົງຊົງໄດ້ໃຫ້ຂ້ານ້ອຍມີສະຕິປັນຍາ ແລະ ຄວາມກ້າຫານມາຈາກພະອົງ ແລະ ໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນໄດ້ຮັບລິດອຳນາດຈາກພະວິນຍານບໍລິສຸດຂອງພະອົງ ເພື່ອເຮັດໃຫ້ທຸກຄົນໄດ້ເຂົ້າໃຈ ແລະ ໄດ້ເຫັນສະຫງ່າລາສີຂອງພະອົງຜ່ານທາງພະຄຳນີ້. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ. ພີ່ນ້ອງທີ່ຮັກ, ຫົວຂໍ້ທີ່ເຮົາຈະເວົ້າກັນໃນວັນນີ້ຄື ໂອກາດໃນຂ່າວປະເສີດ. ໂອກາດໃນຂ່າວປະເສີດ. ໃນຊີວິດຂອງພວກເຮົາ, ພະເຈົ້າໃຫ້ຊີວິດຂອງພວກເຮົາ, ພະເຈົ້າບໍ່ໄດ້ໃຫ້ເຮົາຢູ່ໂດດດ່ຽວ, ແຕ່ພະເຈົ້າໃຫ້ເຮົາໄດ້ມີການພົວພັນ. ສະນັ້ນ, ທຸກວັນທີ່ເຮົາຕື່ນຂຶ້ນມາ, ເຮົາຈະຢູ່ໃນເສັ້ນທາງເສັ້ນໜຶ່ງ ຄືເສັ້ນທາງຄົບ ຫຼື ເຂົາເຈົ້າຮ້ອງວ່າໂຕສີ່ແຍກ, ຖະໜົນສີ່ແຍກ, ຖະໜົນຄົບກັນສີ່ເສັ້ນ, ກາຍໄປກາຍມານະ. ມັນຈະເກີດຂຶ້ນຢູ່ໃນຊີວິດຂອງພວກເຮົາ, ມັນຈະເກີດ, ມັນຈະມີຢູ່ໃນຊີວິດຂອງພວກເຮົາເຊັ່ນກັນ. ເພິ່ນບອກວ່າ ແຕ່ວ່າສ່ວນຫຼາຍແລ້ວ, ແຕ່ສ່ວນຫຼາຍແລ້ວ ພວກເຮົາມັກຈະເດີນສວນທາງກັບຄົນອື່ນ, ເດີນຜ່ານໄປຜ່ານມາເນາະ. ພວກເຮົາປ່ອຍໃຫ້ເຂົາຜ່ານໄປ ໂດຍບໍ່ເຄີຍໄດ້ໃຊ້ເວລາສັງເກດເບິ່ງເຂົາວ່າ ເຂົາຕ້ອງການຫຍັງ? ເຂົາເປັນແນວໃດ? ພີ່ນ້ອງຮູ້ບໍ່? ພະເຈົ້າເອົາພວກເຮົາມາວາງໄວ້ເສັ້ນທາງຊີວິດນີ້ ເພື່ອເຮັດຫຍັງ? ເພື່ອໃຫ້ເຮົາສ້າງຜົນກະທົບ ແລະ ມີອິດທິພົນຕໍ່ຊີວິດຂອງຄົນອື່ນ. ພວກເຮົາຕ້ອງເຫັນເຂົາ, ພວກເຮົາຕ້ອງໄດ້ຍິນສຽງຂອງເຂົາ, ແລະ ພວກເຮົາຕ້ອງເປັນພະຍານ, ແລ້ວມາເອົາຄຳພະຍານຂອງພວກເຮົານັ້ນເຊື່ອມຕໍ່ເຂົ້າກັບເຂົາເຈົ້າໃຫ້ໄດ້. ແລະ ເສັ້ນທາງໂຕນີ້ມັນແມ່ນໂອກາດ, ໂອກາດ, ໂອກາດຕ່າງໆນີ້ມັນຈະເກີດຂຶ້ນ ຖ້າຫາກວ່າເຮົາມີສະຕິປັນຍາ. ແລະ ຢູ່ໃນພະຄຳຂອງມື້ນີ້ ເຮົາຈະຍົກເອົາພະຄຳມາໃຫ້ພີ່ນ້ອງໄດ້ເບິ່ງ ໃນສະຕິປັນຍາເຮົາ ໃນສະຕິປັນຍາສອງຄົນ ໃນການໃຊ້ໂອກາດ ໃນການປະກາດຂ່າວປະເສີດ ຄືອາຈານເປໂຕ ແລະ ໂຢຮັນ ທີ່ພວກເພິ່ນຈະສະແດງໃຫ້ພວກເຮົາເຫັນ ແມ່ນບໍ່? ພະຄຳພີບອກເຮົາວ່າ ພວກເຮົາຈະພົບກັບຜູ້ຄົນຫຼາຍຄົນທີ່ຕ້ອງການພະຄຳ ທີ່ຕ້ອງການພະຄຣິດທຸກໆມື້, ແຕ່ວ່າໃຫ້ເຮົາມີສະຕິ ແລະ ມີໂອກາດທີ່ຈະຟັງ ແລະ ຈະເຂົ້າໃຈເຂົາ. ຖ້າພີ່ນ້ອງມີພະຄຳພີ ເຊີນຊວນພີ່ນ້ອງເປີດໄປໃນພະທຳກິດຈະການບົດທີ 3 ຂໍ້ທີ 1 ຫາຂໍ້ທີ 4 ກ່ອນເນາະ. ຖ້າພີ່ນ້ອງເຫັນແລ້ວ ຂ້ານ້ອຍຈະອ່ານ. ໃນພະທຳກິດຈະການ ບົດທີ 3 ຂໍ້ທີ 1 ຫາທີ 4 ໄດ້ເວົ້າດັ່ງນີ້: ຝ່າຍເປໂຕກັບໂຢຮັນກຳລັງຂຶ້ນໄປ ຈະເຂົ້າບໍລິເວນພະວິຫານ, ເປັນຍາມອ້ອນວອນ ຄືເວລາ 9 ໂມງ. ມີຊາຍຄົນໜຶ່ງເປັນງ່ອຍຕັ້ງແຕ່ຢູ່ໃນທ້ອງແມ່, ເຊິ່ງເຂົາເຄີຍຫາມມາວາງໄວ້ທຸກວັນທີ່ຮິມປະຕູບໍລິເວນພະວິຫານ, ເຊິ່ງມີຊື່ວ່າປະຕູງາມ, ເພື່ອໃຫ້ຂໍທານຈາກຄົນທີ່ເຂົ້າໄປໃນບໍລິເວນພະວິຫານນັ້ນ. ເມື່ອຄົນນັ້ນເຫັນເປໂຕກັບໂຢຮັນຈະເຂົ້າໄປໃນບໍລິເວນພະວິຫານ ກໍຂໍທານ. ຝ່າຍເປໂຕກັບໂຢຮັນກໍເພັ່ງເບິ່ງຄົນນັ້ນ ແລະ ບອກວ່າ, ຈົ່ງເບິ່ງເຮົາ. ຟັງຄຳຂໍ້ນີ້ ພີ່ນ້ອງ, ໃນໄລຍະນັ້ນເປັນຄຣິສຕະຈັກໄດ້ເລີ່ມຕົ້ນ, ຄຣິສຕະຈັກເລີ່ມຕົ້ນໃໝ່. ເປໂຕກັບໂຢຮັນຍັງໄປອະທິຖານໃນບໍລິເວນພະວິຫານຕາມລະບຽບຂອງຊາວຢິວ. ແລະ ມື້ໜຶ່ງ ທ່ານທັງສອງ ເມື່ອໄປ ໃນຂະນະທີ່ໄປພະວິຫານນັ້ນ, ທ່ານທັງສອງໄດ້ພົບຄົນເປ້ຍຄົນໜຶ່ງຂໍທານຢູ່ທີ່ປະຕູທາງເຂົ້າໜ້າພະວິຫານ. ເມື່ອພວກເພິ່ນພົບກັບຄົນເປ້ຍຂໍທານນັ້ນທີ່ຮ້ອງເອີ້ນພວກເພິ່ນ, ຮ້ອງໃສ່ເພິ່ນ, ພີ່ນ້ອງ, ໃນຖານະເປັນຜູ້ນຳຂອງຄຣິສຕະຈັກໃໝ່, ຄຣິສຕະຈັກກຳລັງເຕີບໂຕເນາະ, ແນ່ນອນວ່າເປໂຕ ແລະ ໂຢຮັນ ເຂົາເຈົ້າຈະຕ້ອງມີຄວາມວຸ່ນວາຍຢູ່ກັບຫຼາຍຢ່າງ ແລະ ແນ່ນອນວ່າຈະຕ້ອງມີຫຼາຍເລື່ອງທີ່ຈະຕ້ອງອະທິຖານຕໍ່ພະເຈົ້າ. ດັ່ງນັ້ນ ໃນຂະນະທີ່ພວກເຂົາເຈົ້າເດີນທາງໄປພະວິຫານໃນຕອນເຊົ້າວັນນັ້ນ, ໃນທາງ ໃນຕໍ່ໜ້າທາງເຂົ້າພະວິຫານນັ້ນ ອາດຈະເປັນເໝືອນກັບທາງສີ່ແຍກ ແລະ ມີຄົນສັນຈອນໄປມາເນາະ ແລະ ມີຄົນຮ້ອງເອີ້ນ ຂັດຂວາງຄວາມເດີນທາງຂອງການເດີນທາງຂອງອັນນັ້ນນະ ເຂົາເຈົ້າ ຂອງເພິ່ນ ເຫັນບໍ່? ມີຄົນເອີ້ນໃສ່ ແລະ ທາງແຍກໂຕນີ້ ມັນຢູ່ຕໍ່ໜ້າພະວິຫານແຫ່ງໜຶ່ງທີ່ເອີ້ນວ່າປະຕູງາມ. ເຖິງແມ່ນວ່າພະຄຳພີບໍ່ໄດ້ບັນທຶກທາງປະຫວັດຕິສາດໃນພະຄຳພີວ່າ ຊີ້ບອກໂດຍກົງວ່າແມ່ນປະຕູວິຫານໂຕນີ້ ແມ່ນໂຕໃດ ໃນຫຼາຍປະຕູໃນບໍລິເວນພະວິຫານທີ່ຖືກກ່າວເຖິງນັ້ນ. ພີ່ນ້ອງທີ່ຮັກ, ພວກເຮົາເຂົ້າໃຈວ່ານັ້ນເປັນທາງແຍກທີ່ຫຍຸ້ງຍາກ ທີ່ຄົນທີ່ຫຍຸ້ງຍາກໄດ້ ກໍເພາະວ່າເຮົາເຫັນຢູ່ໃນພະຄຳພີ ກໍມັນຈະຕ້ອງມີຄົນຫຼວງຫຼາຍທີ່ເດີນໄປມາ. ອັນໜຶ່ງທີ່ສະແດງໃຫ້ເຮົາເຂົ້າໃຈວ່າຕ້ອງແມ່ນຢູ່ຕໍ່ໜ້າພະວິຫານແທ້ນັ້ນ ກໍຄືວ່າ ເນື່ອງຈາກວ່າເຂົາເຈົ້າເອົາຄົນເປ້ຍນັ້ນ ມາວາງໄວ້ທີ່ນັ້ນເພື່ອໃຫ້ຂໍທານກັບຄົນທີ່ສັນຈອນໄປມາ. ດ້ວຍວ່າທີ່ນັ້ນຫັ້ນ ມັນມີຄົນຍ່າງໄປມາຢ່າງຫຼວງຫຼາຍ. ແຕ່ໃນເຫດການນີ້ ອາດຈະບໍ່ມີໃຜສົນໃຈ ແມ້ແຕ່ຈະຫຼຽວເບິ່ງຄົນເປ້ຍຄົນນັ້ນຜູ້ນັ້ນ, ເຂົາຈະມອງເຫັນແຕ່ວ່າເປັນຄົນຂໍທານນະ. ເຊັ່ນດຽວກັນກັບການພົບສະຖານະການໃນຊີວິດ, ຄົນເປ້ຍຂໍທານຕ້ອງການບາງສິ່ງບາງຢ່າງຈາກເປໂຕກັບໂຢຮັນ. ເປໂຕກັບໂຢຮັນ ເພິ່ນກຳລັງຮັບໃຊ້ພະຜູ້ເປັນເຈົ້າຢ່າງພາກພຽນ ແລະ ເບິ່ງແຍງປະຊາຊົນຂອງພະອົງຢ່າງສັດຊື່ ໂດຍຈະຄິດວ່າພວກເພິ່ນກຳລັງທຳໜ້າທີ່ດີພໍແລ້ວ. ຖ້າເພິ່ນຄິດແບບນີ້ນະພີ່ນ້ອງ, ພວກເພິ່ນອາດຈະຖືກລໍ້ລວງ ບໍ່ໃຫ້ສົນໃຈກັບຄົນເປ້ຍຄົນນັ້ນ. ຫຼືວ່າບາງທີລາວອາດຈະຍ່າງກາຍທຳທ່າບໍ່ເຫັນລາວ. ພີ່ນ້ອງທີ່ຮັກ, ແຕ່ໃນພະຄຳພີບອກເຮົາວ່າບໍ່ໄດ້ເປັນເຊັ່ນນັ້ນ, ບໍ່ໄດ້ເປັນເຊັ່ນນັ້ນ. ສິ່ງທີ່ເປໂຕກັບໂຢຮັນເຮັດນັ້ນ ແທນທີ່ຈະເມີນເສີຍ, ພວກເພິ່ນໄດ້ເຮັດຫຍັງ? ໃນພະຄຳພີບອກວ່າ ພວກເພິ່ນໄດ້ເພັ່ງເບິ່ງຄົນນັ້ນ ແລະ ເວົ້າກັບລາວວ່າ ຈົ່ງເບິ່ງເຮົາ. ພີ່ນ້ອງ, ຄຳເວົ້າໂຕນີ້ ຈົ່ງເບິ່ງເຮົາ, ຄຳເວົ້າຂອງເປໂຕ ແລະ ໂຢຮັນນີ້ ຂໍຮ້ອງ, ເປັນຄຳເວົ້າທີ່ຂໍຮ້ອງທີ່ໜ້າສົນໃຈ ແມ່ນບໍ່? ເປັນຫຍັງເປໂຕກັບໂຢຮັນຈຶ່ງບອກໃຫ້ຄົນເປ້ຍຄົນນັ້ນວ່າ ຈົ່ງເບິ່ງເຮົາ? ເປັນຫຍັງ? ພີ່ນ້ອງ, ເຮົາລອງຄິດແບບນີ້. ພວກເຮົາຢູ່ໃນສະຫະລັດອາເມລິກາ, ພວກເຮົາເຄີຍເຂົ້າໄປໃນຮ້ານຄ້າແມ່ນບໍ່? ບາງຮ້ານຄ້າເຂົາຈະມີພະນັກງານຢືນຢູ່ຕໍ່ໜ້າທາງເຂົ້າ. ເມື່ອເຮົາຍ່າງກ້າວເຂົ້າໄປ ເຂົາຈະບອກກັບເຮົາວ່າ ຍິນດີຕ້ອນຮັບ, ຍິນດີຕ້ອນຮັບເຂົ້າໄປໃນຮ້ານຄ້າເຂົາເຈົ້ານະ. ແຕ່ວ່າພວກເຮົາບໍ່ເຄີຍໄດ້ຍິນຄຳຖາມຂອງເຂົາເຈົ້າວ່າ ທ່ານໄດ້ພົບທຸກຢ່າງທີ່ທ່ານກຳລັງຕ້ອງການຢູ່ບໍ່? ບໍ່ມີໃຜສົນໃຈກັບຄວາມຈຳເປັນທີ່ພວກເຮົາຕ້ອງການແມ່ນບໍ່? ແຕ່ເປໂຕ ແລະ ໂຢຮັນເຂົ້າໃຈວ່າ ໃນປະຕິກິລິຍາຂອງພວກເຮົາກັບຄົນອື່ນ ແມ່ນຄວາມສຳພັນເຊິ່ງກັນແລະກັນນັ້ນ ເປັນການສຳຄັນທີ່ສຸດ ແລະ ເປັນການເຂົ້າໃຈທີ່ຊັດເຈນທີ່ສຸດ ທີ່ເພິ່ນທັງສອງໄດ້ບອກກັບຄົນນັ້ນ ບອກເພື່ອຄົນຂໍທານນັ້ນ ທີ່ເພິ່ນຈະຍ່າງເຂົ້າໄປນັ້ນ ເຫັນບໍ່? ຄຳຖາມ ຄຳເວົ້າໂຕນີ້ ມັນສະແດງໃຫ້ເຫັນເຖິງການພົວພັນ ແລະ ຄວາມເຂົ້າໃຈເຈດຕະນາຂອງຄົນຂໍທານ ໃນຂະນະທີ່ເປໂຕກັບໂຢຮັນຈະຍ່າງເຂົ້າໄປອະທິຖານນະ. ເປໂຕ ແລະ ໂຢຮັນຕ້ອງການຄວາມສົນໃຈ ແລະ ໄດ້ຍິນ ເພາະວ່າພວກເພິ່ນມີບາງສິ່ງບາງຢ່າງທີ່ສຳຄັນທີ່ຈະບອກກັບຄົນຂໍທານນັ້ນ ທີ່ຈະໃຫ້ກັບຄົນຂໍທານ. ຢ່າງໃດກໍຕາມ, ຂ້າພະເຈົ້າເຊື່ອວ່າເພິ່ນຍັງຢາກໃຫ້ຄົນເປ້ຍນັ້ນຮູ້ວ່າພວກເພິ່ນເຫັນລາວ, ພວກເພິ່ນເຫັນໃນການກະທຳຂອງລາວ, ເຫັນລາວຢູ່ທີ່ນັ້ນ ແລະ ເປັນຫ່ວງເປັນໃຍລາວແທ້ໆ. ພີ່ນ້ອງທີ່ຮັກ, ເມື່ອຊີວິດຂອງພວກເຮົາພົບກັບຄົນອື່ນໆ, ພວກເຮົາມີທາງເລືອກສະເໝີ, ແມ່ນບໍ່? ພວກເຮົາສາມາດເລືອກທີ່ຈະບໍ່ສົນໃຈພວກເຂົາ. ພວກເຮົາພົບເຂົາເຈົ້າ, ບາງທີເຮົາຈະເວົ້າເລື່ອງທີ່ເຮົາຢາກເວົ້າ, ຢາກຕິດຕໍ່ພົວພັນກັບເຂົາເຈົ້າ, ແລ້ວເຮົາກໍຈາກໄປຕາມທາງຂອງເຮົາ. ຫຼືວ່າພວກເຮົາຈະສາມາດເລືອກທີ່ຈະສົນໃຈໃນຄວາມເປັນຢູ່ຂອງເຂົາເຈົ້າ ຍອມຟັງເຂົາວ່າເຂົາກຳລັງມີຄວາມທຸກໂສກອັນໃດ. ເຮົາຈະເຫັນໃຈເຂົາ, ຍອມຮັບຮູ້ວ່າເຂົາ ໂດຍຮັບຮູ້ວ່າບາງຈຸດໃນການຮັບພົບຂອງເຂົາເຈົ້ານັ້ນ ອາດຈະເປັນການນັດພົບທີ່ພະເຈົ້າກຳນົດໃຫ້ກັບພວກເຮົາກໍໄດ້ເປັນໄດ້ ພີ່ນ້ອງ. ໃຫ້ເຮົາພົບຄົນນີ້ເພື່ອເຮົາຈະໄດ້ຊ່ວຍ ຫຼື ເຮົາຈະໄດ້ເຮັດສິ່ງໃດສິ່ງໜຶ່ງ ເພື່ອນຳເຂົາເຈົ້າໃຫ້ອອກຈາກຄວາມມືດແຫ່ງນັ້ນ. ບໍ່ພຽງແຕ່ເຮົາປະກາດໂປ້ງໆໆໆໄປ ແມ່ນບໍ່? ເພາະວ່າຄຳປະກາດຂອງເຮົາ ເຂົາອາດຈະຟັງເໝືອນກັບລົມ, ແຕ່ວ່າເມື່ອເຮົາໃຫ້ຄວາມສົນໃຈ, ໃຫ້ການພົວພັນ, ໃຫ້ການສະໜິດແໜ້ນ, ມັນອາດຈະມີຂໍ້ກຳນົດອັນໃດອັນໜຶ່ງທີ່ພະເຈົ້າໃຫ້ ເປັນຈຸດທີ່ສຳຄັນທີ່ຈະຊ່ວຍໃຫ້ຄົນນັ້ນເຊື່ອວາງໃຈໃນພັນທະກິດທີ່ພວກເຮົາເຮັດຢູ່ນີ້, ໃນວຽກງານທີ່ເຮົາເຮັດຢູ່ເພື່ອອົງພະຜູ້ເປັນເຈົ້າຂອງພວກເຮົານັ້ນ. ເຮົາຈະຕ້ອງເຂົ້າໃຈວ່ານັ້ນຄືການກຳນົດຂອງພະເຈົ້າທີ່ກຳນົດໃຫ້ກັບພວກເຮົາ. ກິດຈະການ 3 ຂໍ້ 5 ຫາຂໍ້ 8 ໄດ້ເວົ້າດັ່ງນີ້, ແລະ ຄົນນັ້ນໄດ້ລໍເບິ່ງ, ນຶກວ່າຈະໄດ້ຮັບສິ່ງໜຶ່ງຈາກທ່ານ. ແຕ່ເປໂຕໄດ້ກ່າວວ່າ, ເງິນ ແລະ ຄຳເຮົາບໍ່ມີ, ແຕ່ອັນທີ່ມີຢູ່ນັ້ນເຮົາຈະໃຫ້ແກ່ເຈົ້າ, ຄືໃນພະນາມແຫ່ງພະເຢຊູຄຣິດໄທນາຊາເຣັດ, ຈົ່ງຍ່າງໄປ. ແລ້ວເປໂຕຈັບມືເບື້ອງຂວາຂອງຜູ້ນັ້ນດຶງຂຶ້ນ. ໃນທັນໃດຕີນ ແລະ ຂໍ້ຕີນຂອງລາວກໍມີແຮງ. ລາວໄດ້ໂດດຢືນຂຶ້ນຍ່າງໄປມາ, ແລ້ວເຂົ້າໄປໃນບໍລິເວນພະວິຫານພ້ອມກັບທ່ານທັງສອງ, ຍ່າງ ແລະ ເຕັ້ນ ພ້ອມສັນລະເສີນພະເຈົ້າໄປ. ຄົນເປ້ຍຄົນນັ້ນຍັງຢູ່ໃນສະພາບຈິດໃຈທີ່ສັບສົນ, ແຕ່ລາວຫັນມາສົນໃຈໃນເປໂຕ ແລະ ໂຍຮັນ. ລາວມີຄວາມຄາດຫວັງວ່າ ລາວຈະຕ້ອງໄດ້ຮັບການຊ່ວຍເຫຼືອ. ພີ່ນ້ອງ, ຖ້າເຮົາສົນໃຈກັບໃຜຄົນໜຶ່ງ ແລະ ໃນການລົມກັບ ໃນການມີການພົວພັນໂອ້ລົມຂອງພວກເຮົານັ້ນ, ມັນຈະສ້າງໃຫ້ເຂົາເຈົ້າໄດ້ເຫັນສິ່ງໜຶ່ງໃນນີ້ ຄືໃນຕົງນີ້ ແລະ ສຳລັບຄົນທີ່ມີບັນຫາ, ເຂົາເຈົ້າຕ້ອງມີຄວາມຫວັງທີ່ວ່າເຂົາຈະໄດ້ຮັບການຊ່ວຍເຫຼືອຈາກເຮົາ. ເຖິງຢູ່ໃນນີ້ ຄົນເປ້ຍຄົນນັ້ນຫວັງວ່າຈະໄດ້ຮັບການຊ່ວຍເຫຼືອ, ເຖິງແມ່ນວ່າລາວບໍ່ຄາດຫວັງວ່າລາວຈະໄດ້ຮັບ. ເຫັນບໍ່? ແຕ່ນີ້ ສິ່ງທີ່ເປໂຕກັບໂຍຮັນໄດ້ເຮັດໃຫ້ກັບລາວ, ໃນຂະນະທີ່ພວກເຂົາຈັບມືຄົນງ່ອຍນັ້ນດຶງຂຶ້ນ ແລະ ດຶງລາວໃຫ້ລຸກຂຶ້ນຈາກພື້ນດິນ, ເຮົາເຫັນການອັດສະຈັນພະເຈົ້າໄດ້ປິ່ນປົວລາວ. ການອັດສະຈັນນີ້ ມັນບໍ່ໄດ້ມີຄວາມໝາຍພຽງແຕ່ວ່າການໃຫ້ການຊ່ວຍເຫຼືອ ດຶງຍົກມືລາວຂຶ້ນເທົ່ານັ້ນ, ແຕ່ສິ່ງເຫຼົ່ານີ້ມັນບໍ່ໄດ້ເປັນການປິ່ນປົວທາງກາຍະພາບເທົ່ານັ້ນ, ທາງດ້ານຮ່າງກາຍເທົ່ານັ້ນ, ແຕ່ມັນເປັນການປິ່ນປົວທາງຝ່າຍຈິດວິນຍານ. ມັນເປັນການປິ່ນປົວທາງຝ່າຍຈິດວິນຍານ. ສິ່ງທີ່ເປໂຕກັບໂຍຮັນໄດ້ເຮັດໃຫ້ຄົນງ່ອຍທີ່ເປັນຄົນຂໍທານນັ້ນ, ພວກເພິ່ນໄດ້ໃຫ້ຄວາມຫວັງອັນໃດແກ່ຄົນງ່ອຍນັ້ນ? ພະຄຳພີບອກເຮົາວ່າ ເປໂຕບອກກັບລາວວ່າແນວໃດ? ເຮົາບໍ່ມີເງິນ ຫຼື ຄຳ, ແຕ່ສິ່ງທີ່ເຮົາມີ ເຮົາຈະໃຫ້ເຈົ້າ. ໃນພະນາມຂອງພະເຢຊູຄຣິດແຫ່ງໄທນາຊາເຣັດ. ເປໂຕສັ່ງລາວວ່າແນວໃດ? ເຮົາບໍ່ມີເງິນ ບໍ່ມີຄຳ, ແຕ່ສິ່ງທີ່ເຮົາມີ ເຮົາຈະໃຫ້ເຈົ້າ. ໃນພະນາມແຫ່ງພະເຢຊູຄຣິດໄທນາຊາເຣັດ, ຈົ່ງລຸກຂຶ້ນ ແລະ ຍ່າງໄປ. ເຮົາເຫັນບໍ່ພີ່ນ້ອງ? ມັນຍິ່ງໃຫຍ່ກວ່າການທີ່ເຮົາໄປຫາຄົນ ທີ່ຈະຊ່ອຍເຫຼືອ ຈະຊ່ວຍໃຫ້ເຂົາເຈົ້າ ເນື່ອງຈາກຫຍັງ? ທີ່ເຂົາເຈົ້າບໍ່ເຂົ້າໃຈເລື່ອງຂອງພະເຢຊູຄຣິດ. ເພາະວ່າສິ່ງໜຶ່ງທີ່ເກີດຂຶ້ນໃນຈິດໃຈຂອງເຂົາເຈົ້າ, ຄວາມບາບມັນຄອບງຳນັ້ນ ຄືການຕ້ອງການທາງຝ່າຍຮ່າງກາຍ. ເຂົາຍັງບໍ່ຄິດເຖິງເລື່ອງຈິດວິນຍານເທື່ອ. ເຊັ່ນດຽວກັບຄົນຂໍທານ, ຄົນຂໍທານກໍຈະ ຄົນມີຢູ່ໃນພະຄຳພີ ເຂົາຫວັງຈະໄດ້ອັນໃດ? ລາວຫວັງວ່າຈະໄດ້ການຊ່ວຍເຫຼືອ, ຄືລາວໄດ້ຮັບການຊ່ວຍເຫຼືອໂດຍປະທານຊີວິດດ້ວຍຊັບສິ່ງຂອງ, ວັດຖຸສິ່ງຂອງ, ເງິນຄຳ ຈາກຄົນທີ່ເດີນຜ່ານໄປຜ່ານມາໃນທີ່ນັ້ນ ແລະ ລາວຫວັງຈະໄດ້ສິ່ງເຫຼົ່ານັ້ນ. ແຕ່ເປໂຕກັບໂຢຮັນບອກວ່າບໍ່ມີ, ແຕ່ສິ່ງທີ່ລາວມີນັ້ນຄືພະເຈົ້າ, ຄືຂ່າວປະເສີດຂອງພະເຢຊູຄຣິດ. ເປໂຕກັບໂຢຮັນໄດ້ເອົາເລື່ອງການໄຖ່ຂອງພະເຢຊູຄຣິດໃຫ້ກັບລາວ. ພີ່ນ້ອງທີ່ຮັກ, ໃນການທຳພາລະກິດຂອງພວກເຮົາໃຫ້ກັບອົງພະຜູ້ເປັນເຈົ້ານັ້ນ, ພວກເຮົາອາດເວົ້າໄດ້ຫຼາຍຢ່າງກ່ຽວກັບພາລະກິດຂອງພວກເຮົາທີ່ຈະນຳເອົາຄວາມຊ່ວຍເຫຼືອ ແລະ ຄວາມຄາດຫວັງ, ຄວາມຫວັງມາໃຫ້ກັບເຂົາເຈົ້າ. ທັງສອງຢ່າງນີ້ແມ່ນສຳຄັນ. ຜູ້ທີ່ຫິວໂຫຍອາຫານ, ຜູ້ທີ່ຫິວໂຫຍອາຫານ, ເຂົາເຈົ້າເຮັດຫຍັງ? ເຂົາເຈົ້າກໍຕ້ອງການອາຫານ. ແຕ່ຄວາມຕ້ອງການທີ່ຍິ່ງໃຫຍ່ທີ່ສຸດຂອງພວກເຂົາແມ່ນແນວໃດ? ມັນຈະຕ້ອງແມ່ນເຂົ້າຈີ່, ອາຫານແຫ່ງຊີວິດ, ຄືອາຫານຝ່າຍຈິດວິນຍານ. ຜູ້ທີ່ຫິວນ້ຳ, ເຂົາຈະຕ້ອງການນ້ຳດື່ມ. ແຕ່ວ່ານ້ຳດື່ມທີ່ດີທີ່ສຸດ ແລະ ຍິ່ງໃຫຍ່ທີ່ສຸດນັ້ນ ຈະຕ້ອງແມ່ນນ້ຳພຸແຫ່ງຊີວິດ, ຄືພະຄຳຂອງພະເຈົ້າ. ພີ່ນ້ອງທີ່ຮັກ, ຜູ້ທີ່ຖືກປະໄວ້ໃນຄວາມມືດ ຕ້ອງການແສງສະຫວ່າງ. ເຮົາເຂົ້າໃຈວ່າຄວາມຕ້ອງການທີ່ຍິ່ງໃຫຍ່ທີ່ສຸດຂອງເຂົາແມ່ນແສງສະຫວ່າງ, ແຕ່ວ່າເຂົາອາດຈະຄິດວ່າແສງສະຫວ່າງຂອງໂລກ, ແຕ່ເຮົາເອົາແສງສະຫວ່າງຂອງພະເຈົ້າໃຫ້ກັບເຂົາ. ພີ່ນ້ອງທີ່ຮັກ, ໃນຂະນະທີ່ທ່ານ ແລະ ຂ້າພະເຈົ້າດຳລົງຊີວິດຢູ່ໃນໂລກນີ້, ໃນເວລານີ້, ການພົບປະກັບຄົນອື່ນເປັນປະຈຳເຮັດໃຫ້ພວກເຮົາມີໂອກາດທີ່ຈະໄດ້ມີການພົວພັນກັບຄົນຫຼາຍຂຶ້ນ. ພວກເຮົາມີໂອກາດທີ່ຈະໄດ້ປະກາດຂ່າວປະເສີດເລື່ອງຂອງພະເຢຊູຄຣິດ. ເຊັ່ນດຽວກັນກັບເຮົາເຫັນຄົນຂໍທານທີ່ຢູ່ປະຕູທາງເຂົ້າພະວິຫານ ມີຄວາມຕ້ອງການເງິນ ຫຼື ຊັບອື່ນໆຈາກຄົນມາຊ່ອຍເຫຼືອລາວ, ແຕ່ວ່າການຊ່ອຍເຫຼືອເທົ່ານັ້ນມັນເປັນຫຍັງ? ມັນເປັນພຽງແຕ່ການຊ່ວຍເຫຼືອຊົ່ວຄາວ, ມັນບໍ່ຄົງຢູ່ຖາວອນ, ມັນເປັນການລ້ຽງຊີບ. ເມື່ອເປັນແນວນັ້ນ, ພະເຈົ້າຕ້ອງການຫຍັງຈາກພວກເຮົາ? ພະເຈົ້າຕ້ອງການໃຫ້ພວກເຮົາມີນ້ຳໃຈທີ່ເອື້ອເຟື້ອເຜື່ອແຜ່, ຄືເຮົາຈະເຮັດທັງສອງຢ່າງນີ້. ເຂົາຫິວ, ເຮົາອາດຈະເອົາອາຫານໃຫ້ກິນ, ແຕ່ເຮົາຈະຕ້ອງເອົາອາຫານທີ່ພິເສດໄປກວ່ານັ້ນ. ເຂົາຫິວກະຫາຍນ້ຳ, ເຮົາຈະຕ້ອງເອົານ້ຳໃຫ້ເຂົາກິນ ແລະ ນ້ຳທີ່ດີກວ່າຫັ້ນກໍຄືນ້ຳພຸແຫ່ງຊີວິດ, ຄືພະຄຳຂອງພະເຈົ້າທີ່ຈະຊ່ວຍເຫຼືອເຂົາ ໃຫ້ເຂົາເຂົ້າໃຈ. ເຮົາຈະບໍ່ໄດ້ໃຫ້ເຂົາພຽງແຕ່ວ່າທາງກາຍະພາບເທົ່ານັ້ນ. ຖ້າເຂົາບໍ່ເຂົ້າໃຈທາງຝ່າຍຈິດວິນຍານ, ຖ້າເຮົາບໍ່ຊ່ວຍເຂົາເລື່ອງນີ້, ເຂົາຍັງຈະທຸກ ແລະ ເຂົາຍັງປະເຊີນກັບຄວາມຕາຍຕໍ່ໄປ. ແນ່ນອນວ່າບາງບັນຫາບໍ່ແມ່ນເງິນເທົ່ານັ້ນທີ່ຈະສາມາດແກ້ໄຂໄດ້, ແກ້ໄຂບັນຫາໃຫ້ເຮົາໄດ້. ຕົວຢ່າງ, ບັນຫາຂອງອາການໂລກຊຶມເສົ້າ, ເງິນບໍ່ສາມາດແກ້ໄດ້ ແມ່ນບໍ່ພີ່ນ້ອງ? ໂລກຊຶມເສົ້າອາດຈະຕ້ອງການເພື່ອນທີ່ຢູ່ຄຽງຂ້າງ ທີ່ສາມາດປະຫຼອບເປົ້າປະໂລມປອບຈິດໃຈ ທີ່ສາມາດຈະຮູ້ ແລະ ເຂົ້າໃຈເຖິງວ່າຈິດໃຈຂອງເຮົາກຳລັງບ່ຽງເບນໄປທາງໃດ, ຈິດໃຈຂອງເຮົາເກີດອະໄລຂຶ້ນ, ເກີດຫຍັງຂຶ້ນ, ມັນຈຶ່ງເຮັດໃຫ້ເຮົາເກີດຄວາມໂສກເສົ້າ. ສະນັ້ນເງິນບໍ່ສາມາດທີ່ຈະແກ້ໄດ້. ຢາເສບຕິດ ເງິນແກ້ບໍ່ໄດ້. ເອົາເງິນໄປໃຫ້ຢາເສບຕິດຊ້ຳເພີ່ມຂຶ້ນເດ້ເນາະ ແມ່ນບໍ່? ເອົາເງິນໃຫ້ກັບຄົນທີ່ຕິດຢາເສບຕິດນີ້ໄວ້ ຊ້ຳມັນກໍຫວານຕື່ມແຫຼະເນາະ, ໄດ້ເງິນໄປຊື້ຕື່ມ. ມັນແກ້ບໍ່ໄດ້ພີ່ນ້ອງ. ຫຼືບັນຫາການແຕ່ງງານຂອງຄູ່ສົມລົດ. ເຮົາວ່າຈັ່ງ ເຂົາມີເງິນ ເຮົາຈະແກ້ໄຂໂດຍວ່າໃຫ້ເຂົາເງິນເຂົາຫຼາຍໆ ເຂົາຈະມີຄວາມສຸກສຳລານໃນຊີວິດຄູ່ຂອງເຂົາ. ພີ່ນ້ອງຮູ້ບໍ່? ບາງຄັ້ງເງິນມັນບໍ່ພຽງແຕ່ວ່າບໍ່ສາມາດແກ້ໄດ້, ມັນຍັງທຳລາຍທີ່ຮ້າຍແຮງ, ເຮັດໃຫ້ການທຳລາຍນັ້ນເກີດຮ້າຍແຮງຂຶ້ນອີກ. ໜຶ່ງໃນບັນຫາທີ່ໃຫຍ່ທີ່ເງິນບໍ່ສາມາດແກ້ໄດ້ ແມ່ນບັນຫາທີ່ໃຫຍ່ທີ່ສຸດໃນໂລກ, ເປັນບັນຫາທີ່ໃຫຍ່ທີ່ສຸດໃນໂລກ. ແລະ ບັນຫາທີ່ໃຫຍ່ທີ່ສຸດໃນໂລກແມ່ນຫຍັງພີ່ນ້ອງ? ພີ່ນ້ອງຮູ້ບໍ່? ບັນຫາທີ່ໃຫຍ່ທີ່ສຸດໃນໂລກແມ່ນຫຍັງ? ແມ່ນການສູນເສຍທາງຝ່າຍຈິດວິນຍານ. ຄົນເຮົາທຸກມື້ນີ້ບໍ່ມີຄວາມເປັນປົກກະຕິ ຍ້ອນຫຍັງ? ຍ້ອນຈິດວິນຍານບໍ່ໄດ້ຜູກພັນກັບພະເຈົ້າ. ສະນັ້ນ ມັນຈຶ່ງບໍ່ມີມະໂນທຳໃນຈິດໃຈ, ມັນຈຶ່ງບໍ່ມີຄວາມເຂົ້າໃຈ ຈະສາມາດຮຽນຮູ້ ແລະ ເຂົ້າໃຈຈິດຂອງຄົນອື່ນໄດ້. ບໍ່ສາມາດທີ່ຈະຊ່ອຍຄົນອື່ນໄດ້, ບໍ່ສາມາດທີ່ຈະເປັນເພິ່ງ ເປັນຜູ້ທີ່ໃຫ້ຄົນອື່ນເພິ່ງພາໄດ້. ແມ້ແຕ່ຄຣິສຕຽນຢູ່ໃນໂບດ ບາງຄັ້ງຍັງສູນເສຍຊີວິດຝ່າຍຈິດວິນຍານ. ເຂົາມາເພື່ອຫາພະພອນຂອງພະເຈົ້າ ເພື່ອຈະຊ່ວຍເຂົາໃຫ້ຮັ່ງມີ. ພີ່ນ້ອງ ຢ່າພະຍາຍາມຊອກຫາອາຫານສຳລັບຮ່າງກາຍ, ແຕ່ໃຫ້ພີ່ນ້ອງຊອກຫາອາຫານທາງຝ່າຍຈິດວິນຍານ ເພື່ອຈະເຮັດໃຫ້ຊີວິດຂອງພວກເຮົາເກີດຂຶ້ນ. ນີ້ຄືບັນຫາໃຫຍ່ຂອງໂລກ, ຄືການສູນເສຍທາງຝ່າຍຈິດວິນຍານ. ຄວາມສຳພັນກັບພະເຈົ້າຂອງເຂົາຖືກທຳລາຍລົງໂດຍຄວາມບາບ. ບັນຫານີ້ເປັນບັນຫາໃຫຍ່ທີ່ສຸດຂອງໂລກ, ເພາະມັນເປັນບັນຫາດຽວ ແລະ ມັນເປັນບັນຫາທີ່ຢູ່ຕະຫຼອດໄປທົ່ວນິລັນດອນ ແລະ ມີຢູ່ທົ່ວໄປໃນບັນຫາຕົວນີ້. ຢ່າວ່າຢູ່ໃນຄຣິສຕະຈັກແລ້ວພີ່ນ້ອງປອດໄພ. ຢູ່ໃນຄຣິສຕະຈັກມັນຍັງແຊກຊຶມເຂົ້າມາ. ຖ້າພີ່ນ້ອງບໍ່ໝັ່ນ, ຖ້າພີ່ນ້ອງບໍ່ໃສ່ໃຈໃນພະວັດຈະນະຂອງພະເຈົ້າ, ບໍ່ຝຶກຝົນ, ບໍ່ຕຶກຕອງ, ບໍ່ຮິນຕອງໃນພະຄຳຂອງພະເຈົ້າ, ພີ່ນ້ອງຟັງແຕ່ຄຳເທດສະໜາຂອງຜູ້ທີ່ເທດສະໜາອອກໄປແລ້ວ, ພີ່ນ້ອງບໍ່ໃສ່ໃຈ, ບໍ່ໄປພິຈາລະນາເບິ່ງ, ບໍ່ຄິດເຫັນໃນສິ່ງທີ່ເພິ່ນຄົ້ນຄວ້ານຳມາໃຫ້ເຮົາ, ສອນໃຫ້ເຮົາ ແລະ ບໍ່ນ້ອມໄປທົດລອງ ແລະ ກວດເບິ່ງວ່າສິ່ງນັ້ນຖືກຕ້ອງບໍ່. ພະຄຳພີພີ່ນ້ອງມີຢູ່ໃນມື, ພີ່ນ້ອງສາມາດກວດສຸຂະພາບຝ່າຍຈິດວິນຍານຂອງພີ່ນ້ອງໄດ້. ເຫັນບໍ່? ການສູນເສຍຊີວິດນິລັນດອນນັ້ນ ເປັນການຕາຍຢູ່ໃນບາບຂອງຄົນທີ່ບໍ່ຮູ້ຈັກກັບພະເຈົ້າອົງທ່ຽງແທ້, ເຊິ່ງມີຄວາມໝາຍວ່າຜູ້ນັ້ນຈະໃຊ້ເວລານິລັນດອນທີ່ແຍກອອກຈາກພະເຈົ້າ ທັງຊີວິດຢູ່ໃນໂລກນີ້ ແລະ ຊີວິດທີ່ຫຼັງຈາກຄວາມຕາຍ, ເຂົາຈະສູນເສຍໄປ. ເມື່ອເຂົາຕາຍໄປ, ເຂົາຈະຕາຍທາງຝ່າຍຈິດວິນຍານ, ເຂົາຈະຕາຍພາຍໃນຝ່າຍເນື້ອໜັງ. ແຕ່ຫຼັງຈາກນັ້ນ, ຊີວິດຈິດວິນຍານກໍຈະຕາຍໄປເໝືອນກັນ. ເຂົາຕາຍເຖິງສອງຄັ້ງ. ເຫັນບໍ່? ເຂົາຖືກແຍກອອກຢ່າງນິລັນດອນ, ພະຄຳພີຢືນຢັນວ່າ ເພາະໃນໂລກນີ້ເຂົາບໍ່ໄດ້ຮູ້ຈັກ ພະເຈົ້າອົງທ່ຽງແທ້. ຖ້າພີ່ນ້ອງພິສູດໄດ້ວ່າພີ່ນ້ອງຮູ້ຈັກອົງທ່ຽງແທ້ ພີ່ນ້ອງບອກໄດ້ບໍ່ວ່າ ພະເຈົ້າອົງທ່ຽງແທ້ຂອງພີ່ນ້ອງນັ້ນແມ່ນໃຜ? ແຕ່ສຳລັບຄຣິສຕຽນ, ພະເຈົ້າອົງທ່ຽງແທ້ຂອງພວກເຮົາແມ່ນພະເຈົ້າພະບິດາ ຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ. ເຮົາຮູ້ ແລະ ເຮົາຂາບໄຫວ້ ແລະ ເຮົາມີສິດອ້ອນວອນອະທິຖານ ແລະ ເວົ້າລົມກັບເພິ່ນໄດ້ຕະຫຼອດເວລາ. ເພາະຫຍັງ? ເພາະພະອົງບໍ່ໄດ້ຢູ່ຫ່າງໄກຈາກເຮົາ, ພະອົງສະຖິດຢູ່ກັບເຮົາຕະຫຼອດເວລາ ແລະ ໄປກັບເຮົາ, ປົກປ້ອງຮັກສາເຮົາ. ສິ່ງນີ້ພີ່ນ້ອງ, ມັນແມ່ນການສູນເສຍທີ່ໃຫຍ່ທີ່ສຸດ ທີ່ມີຢູ່ໃນທົ່ວໂລກ. ເພາະພະຄຳພີໄດ້ເວົ້າໄວ້, ໄດ້ກ່າວໄວ້ດັ່ງນີ້ໃນໂຣມບົດທີ 3 ຂໍ້ທີ 23 ວ່າ, ດ້ວຍວ່າທຸກຄົນໄດ້ເຮັດບາບ ແລະ ຂາດຈາກລັດສະໝີຂອງພະເຈົ້າ. ຄົນທີ່ບໍ່ຮູ້ຈັກພະເຈົ້າອົງທ່ຽງແທ້, ເຂົາໄດ້ຂາດຈາກລັດສະໝີຂອງພະເຈົ້າ, ເຂົາຂາດຈາກການດູແລຂອງພະເຈົ້າ, ເຂົາຂາດຈາກການເບິ່ງແຍງຂອງພະເຈົ້າ. ເປໂຕ ແລະ ໂຢຮັນ ໄດ້ເຊື່ອໃນຂ່າວປະເສີດ ແລະ ໄດ້ຮັບການໃຫ້ອະໄພບາບ ໂດຍຜ່ານການກັບໃຈ ແລະ ເຊື່ອວາງໃຈໃນພະເຢຊູຄຣິດ. ພີ່ນ້ອງ, ມີທາງດຽວທີ່ເຮົາຈະເຮັດໄດ້ ໃນການທີ່ຈະຫຼີກລ່ຽງຈາກບາບ, ໃນການທີ່ພວກເຮົາຈະບໍ່ຕາຍ, ຈະບໍ່ຖືກແຍກອອກຈາກພະເຈົ້າ, ກໍຄືເຮົາຈະຕ້ອງກັບໃຈຈາກຄວາມບາບ. ຄວາມບາບອັນນີ້ ສອງສາມອາທິດຜ່ານມາ ຂ້ານ້ອຍເຄີຍໄດ້ເວົ້າເຖິງເລື່ອງອາດາມກັບ ສົມທຽບເລື່ອງອາດາມກັບພະເຢຊູຄຣິດ. ຄົນບາບທັງຫຼາຍທີ່ຖືກບາບ ທີ່ລົ້ມລົງໃນບາບນັ້ນ ກໍເນື່ອງຈາກອາດາມໄດ້ເຮັດຜິດບາບ. ແຕ່ວ່າຄົນທີ່ຈະໄດ້ຮັບການລອດພົ້ນນັ້ນ ກໍເນື່ອງດ້ວຍພະເຢຊູຄຣິດຜູ້ເຂົ້າມາຕາຍໄຖ່ແທນຄວາມຜິດບາບຂອງພວກເຮົາ, ເຮັດໃຫ້ພວກເຮົາໄດ້ມີຊີວິດຍືນມາເຂົ້າມາ. ສະນັ້ນ ຄວາມບາບຂອງພວກເຮົາທີ່ມັນສືບເນື່ອງມາຈາກອາດາມນັ້ນ ມັນເປັນຄວາມບາບຂອງພວກເຮົາໂດຍອັດຕະໂນມັດ ທີ່ເຮົາເກີດມາແລ້ວມັນຕິດນຳ. ເຮົາຈະເຫັນໄດ້ໃນວິທີງ່າຍໆ ຄື ເວລາໃດກໍຕາມ, ແມ້ວ່າໃນກະທັ່ງໃນເວລານີ້, ໃນຊ່ວງເວລານີ້ ທີ່ເຮົາໃຊ້ຊີວິດ, ເຮົາເປັນຄຣິສຕຽນ, ເຮົາຍອມຮັບພະເຢຊູຄຣິດເຂົ້າມາເປັນພະຜູ້ໂຜດໃນເຮົາ, ແຕ່ບາງຄັ້ງ ຄວາມບາບທີ່ຝັງຢູ່ໃນເຮົານະ ມັນຍັງຊັກດຶງເຮົາໃຫ້ທຳບາບ. ໃນບາງກໍລະນີ ເຊັ່ນຕົວຢ່າງທີ່ເຮົາເບິ່ງໃນພະຄຳພີ ເບິ່ງງ່າຍໆ ນີ້ຄືໃນພະຄຳພີຕົວນີ້ ທີ່ເຮົາເຫັນເປໂຕກັບໂຢຮັນກຳລັງເຮັດ ກຳລັງເອົາໂອກາດໃນການປະກາດຂ່າວປະເສີດ. ເຮົາອາດຈະເຫັນບາງຢ່າງທີ່ເກີດຂຶ້ນຄ້າຍໆຄຽງກັນນີ້ ແລະ ເຮົາຈະເຮັດຫຍັງ? ຄວາມບາບທາງໃນຂອງເຮົາ ທາງໃນຈິດໃຈຂອງເຮົາກໍຈະດຶງເຮົາອອກໄປ. ໂອ້ຍ ປະໄວ້ນີ້ກ່ອນ ໃຫ້ຜູ້ນັ້ນເຮັດກ່ອນ. ເຮົາບໍ່ສາມາດເຮັດໄດ້ດອກ ປ່ອຍໃຫ້ອາຈານຊໍເຮັດ ອາຈານຊໍເວົ້າດີກວ່າເຮົາ. ເຫັນບໍ່? ເຮົາຈະປ່ອຍ ແທນທີ່ເຮົາຈະກ້າວເຂົ້າໄປ ເຮົາບໍ່ເຮັດ. ພີ່ນ້ອງ, ການຮູ້ວິທີແກ້ໄຂບັນຫາໃຫຍ່ທີ່ສຸດຂອງໂລກ, ວິທີແກ້ໄຂແມ່ນຂ່າວປະເສີດ ເລື່ອງການຟື້ນຄືນຂອງພະເຢຊູຄຣິດ. ຄວາມຈິງນີ້ເປັນຄວາມຈິງນິລັນດອນ ທີ່ພະເຢຊູຄຣິດສິ້ນພະຊົນເພື່ອຄົນບາບ. ເຮົາໄດ້ຍິນເລື່ອງນີ້ເວົ້າກັນມາ ປີນີ້ເປັນ 2026 ນັບແຕ່ພະເຢຊູຄຣິດກ້າວເຂົ້າມາໃນໂລກນີ້ຈົນເຖິງເວລານີ້ 2026 ປີ ເຮົາຍັງເວົ້າເລື່ອງນີ້ເຖິງການຟື້ນຄືນພະຊົນຂອງພະເຢຊູຄຣິດ. ເປັນຫຍັງ? ກໍເພື່ອ remind ໃຫ້ຄົນລຸ້ນຫຼັງທີ່ຕາມມາໄດ້ເຫັນ ໄດ້ເຂົ້າໃຈ ເພາະເຮົາບໍ່ເຫັນ. ສະນັ້ນ ພະຄຳພີທີ່ບັນທຶກຖ້ອຍຄຳທັງໝົດນັ້ນ ມັນຈຶ່ງເປັນສິ່ງທີ່ສຳຄັນສຳລັບຄຣິສຕຽນຂອງພວກເຮົາ ທີ່ພວກເຮົາຈະກັບໄປອ່ານ ແລະ ສຶກສາ ແລະ ພວກເຮົາຈະມອງເຫັນວ່າ ອັນຜ່ານມາໃນອະດີດນັ້ນ ຄວາມລົ້ມເຫຼວ ແລະ ຄວາມສຳເລັດຂອງຄົນທີ່ເຊື່ອຟັງພະເຈົ້າ ແລະ ຄົນທີ່ບໍ່ເຊື່ອຟັງພະເຈົ້າເປັນແນວໃດ ແລະ ອັນໃດທີ່ເຮົາຄວນຈະຕິດຕາມ. ນັ້ນມັນເປັນຊ່ອງທາງທີ່ພວກເຮົາເຮັດໃຫ້ພວກເຮົາສາມາດເຊື່ອວາງໃຈໃນອົງພະຜູ້ເປັນເຈົ້າໄດ້. ເຫັນບໍ່? ການຟື້ນຄືນມາຈາກຕາຍ. ບຸກຄົນໃດກໍຕາມທີ່ວາງໃຈເຊື່ອພະເຢຊູຄຣິດ ແລະ ກັບໃຈຈາກບາບ, ສາລະພາບບາບ ແລະ ຮັບພະເຢຊູຄຣິດມາເປັນພະຜູ້ເປັນເຈົ້າ, ບາບຂອງເຂົາຈະໄດ້ຖືກການແກ້ໄຂ. ສິ່ງທີ່ເປໂຕກັບໂຢຮັນໄດ້ເຮັດໃນສະໄໝຂອງພວກເຂົາ ແມ່ນສິ່ງທີ່ຜູ້ຕິດຕາມຂ່າວປະເສີດທີ່ຖືກເອີ້ນໃຫ້ເຮັດນັ້ນ ເອີ້ນໃຫ້ເຮັດສິ່ງເຫຼົ່ານີ້. ພີ່ນ້ອງທີ່ຮັກ, ດັ່ງນັ້ນ ພວກເຮົາທີ່ຢູ່ໃນສະໄໝນີ້ ພວກເຮົາກໍຖືກເອີ້ນໃຫ້ເຮັດເໝືອນກັນ, ໃຫ້ເຮັດເໝືອນກັນ. ເພາະວ່າຫຍັງ? ເພາະວ່າພະເຈົ້າຄາດຫວັງຢາກໃຫ້ພະປະສົງຂອງພະອົງນັ້ນສຳເລັດໃນພວກເຮົາທຸກຄົນ, ໃນໂຕຂອງພວກເຮົາທຸກຄົນ. ຄືເຮົາມອງເຫັນພະເຈົ້າກຳລັງເຮັດພະປະສົງຂອງພະອົງຜ່ານທາງເປໂຕກັບໂຢຮັນໃຫ້ເຮົາເບິ່ງ. ພະເຈົ້າຢາກເຮັດສິ່ງດຽວ. ເຮົາເຫັນວ່າເປໂຕກັບໂຢຮັນເຮັດສິ່ງເຫຼົ່ານັ້ນ ແລະ ພະເຈົ້າກໍຕ້ອງການຢາກໃຫ້ເຮົາເຮັດສິ່ງນັ້ນເໝືອນກັນ ແລະ ມີຄວາມຄາດຫວັງວ່າພະປະສົງຂອງພະອົງນັ້ນຈະສຳເລັດໃນຊີວິດຂອງພວກເຮົາໃນສະໄໝຄູ່ມື້ນີ້. ກິດຈະການບົດທີ 3 ຂໍ້ 9 ຫາຂໍ້ 10 ໄດ້ເວົ້າດັ່ງນີ້, ພົນລະເມືອງທັງຫຼາຍໄດ້ເຫັນຜູ້ນັ້ນຍ່າງໄປມາສັນລະເສີນພະເຈົ້າ, ຈຶ່ງຮູ້ວ່າເປັນຄົນນັ້ນທີ່ເຄີຍນັ່ງຂໍທານຢູ່ທີ່ປະຕູງາມແຫ່ງບໍລິເວນພະວິຫານ. ເຂົາຈຶ່ງພາກັນເຕັມໄປດ້ວຍຄວາມງຶດງໍ້ອັດສະຈັນໃຈ ເພາະເຫດການທີ່ເກີດຂຶ້ນແກ່ຄົນນັ້ນ. ພີ່ນ້ອງທີ່ຮັກ, ການອັດສະຈັນນັ້ນ ພວກເຮົາບໍ່ສາມາດປະຕິເສດໄດ້. ເຮົາບໍ່ເຫັນ, ແຕ່ເຮົາບໍ່ສາມາດທີ່ຈະປະຕິເສດໄດ້ວ່າມັນຈະບໍ່ເກີດຂຶ້ນໃນສະໄໝຂອງພວກເຮົາ. ມັນຈະມີ, ມັນເປັນການປາຕິຫານນັ້ນ, ມັນເປັນການປ່ຽນແປງການດຳລົງຊີວິດທີ່ໜ້າອັດສະຈັນຈິງໆ. ຕໍ່ໜ້າຝູງຊົນ, ຄົນຂໍທານທີ່ເປັນເປ້ຍ ທີ່ທຸກຄົນຮູ້ຈັກດີວ່າລາວເປັນຄົນພິການ ຂໍທານຢູ່ຕໍ່ໜ້າພະວິຫານ, ແຕ່ໃນເວລານີ້ລາວມີສຸຂະພາບອັນດີ. ເມື່ອກ່ອນລາວເຄີຍເພິ່ງພາອາໄສໃນການຂໍທານ, ຂໍຊັບສົມບັດທີ່ຄົນອື່ນເອົາໃຫ້, ແຕ່ໃນເວລານີ້ລາວມີຄວາມເປັນເອກະລາດໃນໂຕຂອງລາວເອງ, ສາມາດຊ່ວຍຕົວລາວເອງໄດ້. ຈາກຄວາມທີ່ລາວໝົດຫວັງ, ລາວກັບມີຄວາມຫວັງ. ຈາກການເປັນຄົນຂໍທານໃນເມື່ອກ່ອນນັ້ນ, ລາວກັບກາຍມາເປັນຜູ້ທີ່ສັນລະເສີນພະເຈົ້າ. ພີ່ນ້ອງທີ່ຮັກ, ແມ່ນໃຜ ຫຼື ສິ່ງໃດທີ່ຮັບຜິດຊອບຕໍ່ການປ່ຽນແປງທີ່ພິເສດດັ່ງກ່າວນີ້ ທີ່ມັນເກີດຂຶ້ນໃນພະຄຳພີຕອນນີ້? ແມ່ນໃຜເປັນຜູ້ຮັບຜິດຊອບ? ແນ່ນອນ, ເຮົາບອກໄດ້ວ່ານີ້ແມ່ນການອັດສະຈັນ, ນີ້ແມ່ນການອັດສະຈັນ ແລະ ເປັນໂອກາດທີ່ຈະເປັນພະຍານເຖິງພະເຢຊູຄຣິດ ຜູ້ທີ່ ເຂົ້າໃຈ ແລະ ສັງເກດເຫັນອຳນາດການອັດສະຈັນ, ເຂົາຈະວາງໃຈເຊື່ອໃນອົງພະເປັນເຈົ້າໃນແຜ່ນດິນໂລກນີ້. ເຮົາເຫັນໃນຂະນະທີ່ເປໂຕກັບໂຢຮັນເດີນທາງໄປວິຫານເພື່ອອະທິຖານ, ໃນທັນໃດເປໂຕກັບໂຢຮັນມີໂອກາດດີກ່ຽວກັບການທີ່ຈະປະກາດເລື່ອງຂອງພະເຢຊູຄຣິດ. ໂອກາດນັ້ນເກີດຂຶ້ນ. ແທນທີ່ວ່າ ໃນຂະນະທີ່ແນ່ນອນວ່າເຂົາເປັນຜູ້ທີ່ກຳລັງນຳພາຄຣິສຕະຈັກໃນຍຸກຕົ້ນໆ, ເຂົາມີຫຼາຍສິ່ງຫຼາຍຢ່າງທີ່ຈະຕ້ອງເຮັດ, ຈະຕ້ອງອັນນັ້ນ ແລະ ໃນເວລານັ້ນ ເຂົາເຈົ້າບໍ່ທັນໄດ້ມີພະຄຳພີເທື່ອ. ເຂົາຈະຕ້ອງມີສິ່ງທີ່ເຂົາເຫັນພະເຢຊູຄຣິດນຳພາເຂົາ ແລະ ເຂົາຢາກເຮັດ. ບາງຄັ້ງເຂົາຈະຕ້ອງຢາກເຂົ້າໃຈ, ເຂົາຈະຕ້ອງນຳສິ່ງເຫຼົ່ານັ້ນໄປອ້ອນວອນອະທິຖານ ຫຼື ອັນໃດກໍຕາມ ເພື່ອເວົ້າກັບພະເຈົ້າໃນສະຖານທີ່ສັກສິດຂອງພະເຈົ້າ ເພື່ອຈະອັນນັ້ນ. ແຕ່ວ່າມີຄົນມາກຳລັງຂັດຈັງຫວະຢູ່. ແຕ່ເຫັນບໍ່ພີ່ນ້ອງ, ເຂົາບໍ່ໄດ້ປ່ອຍໂອກາດໃຫ້ສິ່ງເຫຼົ່ານັ້ນຂັດຈັງຫວະຂອງເຂົາ, ແຕ່ເຂົາເຈົ້າກັບກາຍເປັນໂອກາດທີ່ຈະໄດ້ປະກາດຂ່າວປະເສີດ. ເຂົາເຈົ້າບໍ່ຟ້າວຟັງ, ເຂົາເຈົ້າບໍ່ຟ້າວຟັງ, ແຕ່ເຂົາຍິນດີຕ້ອນຮັບ ແລະ ເຂົາຍິນດີເອົາການກະຕຸ້ນຈາກສະຫວັນ. ແລະ ເຮັດໃຫ້ຄົນທີ່ຢູ່ອ້ອມຂ້າງເຂົາໄດ້ຮັບການຊ່ວຍເຫຼືອ ແລະ ມີຄວາມຫວັງ, ໂດຍທີ່ເປໂຕອະນຸຍາດໃຫ້ພະເຈົ້າເຂົ້າມາໃນຊີວິດ. ພວກເຂົາເຈົ້າສາມາດເຮັດສິ່ງໜຶ່ງສິ່ງໃດທີ່ເຂົາເອງບໍ່ສາມາດທີ່ຈະເຮັດໄດ້, ແຕ່ມັນເກີດຂຶ້ນ. ສິ່ງເຫຼົ່ານັ້ນມັນເປັນຂອງຄວາມສາມາດຂອງພະເຈົ້າ. ການອັດສະຈັນທີ່ພວກເຮົາເຫັນໃນກິດຈະການບົດທີ 3 ມັນຈະນຳໃຫ້ຄົນເຂົ້າມາເຊື່ອໃນພະເຢຊູຄຣິດໃນທຸກວັນນີ້. ເຮົາເຫັນການບັນທຶກໃນໂຢຮັນບົດທີ 20 ບັນທຶກເຖິງ ກ່າວເຖິງເລື່ອງໂທມັສ ອັກຄະສາວົກຄົນໜຶ່ງຂອງພະເຢຊູຄຣິດ ທີ່ປະຕິເສດຂ່າວປະເສີດເລື່ອງການຟື້ນຄືນຂອງພະເຢຊູຄຣິດ. ໂທມັສເວົ້າແນວໃດ? ໂທມັສເວົ້າເໝືອນກັບຄົນທີ່ບໍ່ໄດ້ເປັນສາວົກຂອງພະອົງ, ເວົ້າເໝືອນກັບຄົນທີ່ບໍ່ເຄີຍໄດ້ຕິດຕາມພະເຢຊູຄຣິດໄປ, ເວົ້າບໍ່ໄດ້ເຄີຍເຫັນເຖິງພະເຢຊູຄຣິດໄດ້ເຕືອນເຂົາເຈົ້າໄວ້, ຖ້າວ່າລືມກໍຍັງວ່າ. ແຕ່ລາວເວົ້າແນວໃດແນວນີ້? ເປໂຕເວົ້າວ່າ ຖ້າຂ້ອຍບໍ່ໄດ້ເຫັນເຄື່ອງໝາຍຂອງຕະປູທີ່ຕອກໃສ່ຝ່າມືຂອງພະເຢຊູຄຣິດຫັ້ນນະ ແລະ ໄດ້ເອົານິ້ວມືຂອງຂ້ອຍໄປຈີ້ມໃສ່ຮູນັ້ນນະ, ໄປຈີ້ມໃສ່ຮູຂອງຕະປູນັ້ນ, ຂ້ອຍບໍ່ເຊື່ອດອກ. ແລະ ຂ້ອຍບໍ່ໄດ້ເອົາມືຂອງຂ້ອຍຫັ້ນໄປແທງໃສ່ຊ່ວງຂອງພະເຢຊູຄຣິດ ບ່ອນທີ່ທະຫານເອົາຫອກແທງຊ່ວງຂອງພະເຢຊູຄຣິດ, ຂ້າງພະເຢຊູຄຣິດນັ້ນ. ຂ້ອຍບໍ່ເຊື່ອດອກວ່າພະເຢຊູຄຣິດກັບອັນນັ້ນຟື້ນຄືນພະຊົນຂຶ້ນມາ. ແຕ່ໃນເວລາຕໍ່ມາເປັນຈັ່ງໃດເກີດຂຶ້ນ? ຫຼັງຈາກນັ້ນ 8 ວັນ, ພະເຢຊູຄຣິດຜູ້ຟື້ນຄືນພະຊົນນັ້ນໄດ້ມາປາກົດໂຕຕໍ່ເຫຼົ່າອັກຄະສາວົກ, ຕໍ່ໂທມາ, ໂທມາຢູ່ທີ່ນັ້ນ. ເມື່ອເຫັນການອັດສະຈັນຟື້ນຄືນຊີວິດດ້ວຍຕົນເອງແລ້ວ, ໂທມາປະກາດວ່າລາວເຊື່ອແລ້ວ, ລາວນະໝັ້ນໃຈແລ້ວ. ແຕ່ວ່າພະເຢຊູກ່າວກັບລາວວ່າຈັ່ງໃດ? ເພາະເຈົ້າໄດ້ເຫັນ, ເຈົ້າຈຶ່ງເຊື່ອ. ຜູ້ທີ່ຍັງບໍ່ເຫັນແຕ່ກໍເຊື່ອຍັງກໍເປັນສຸກ. ຄືພວກເຮົາພຽງແຕ່ໄດ້ຍິນຂ່າວ, ໄດ້ຍິນເລື່ອງທີ່ກ່າວເຖິງ, ທີ່ໄດ້ຍິນຖ່າຍທອດຂຶ້ນມາ, ໄດ້ເຫັນຈາກພະວະຈະນະຄຳຂອງພະເຈົ້າ, ຈາກການຄົ້ນຄວ້າຈາກຕົວອັກສອນອັນນີ້, ເຮົາເຫັນ, ບາງຄັ້ງເຮົາອ່ານເໝືອນກັບເຮົາຢູ່ໃນເຫດການນັ້ນ, ເຫັນເຖິງເຫດການທີ່ພະເຢຊູຄຣິດກຳລັງເປັນຢູ່ໃນເວລານັ້ນ, ທີ່ພະອົງກຳລັງເຮັດເພື່ອເຮົາ, ເຮັດໃຫ້ເຮົາເກີດມີນ້ຳຕາໄຫຼ, ເຫັນຄວາມທຸກໂສກ, ເຫັນຄວາມອັນນັ້ນ. ພີ່ນ້ອງທີ່ຮັກ, ຄຳພະຍານໃນພະຄຳພີ ການປ່ຽນແປງຊີວິດທີ່ເຮົາເຫັນນັ້ນ ມັນຊັດເຈນສຳລັບຜູ້ຕິດຕາມພະເຢຊູຄຣິດ. ຜູ້ທີ່ເຊື່ອພະເຢຊູຄຣິດ ເຮົາຈະເຫັນມີຢູ່ສອງແບບ. ຖ້າວ່າບຸກຄົນທີ່ເຊື່ອ ແລະ ເຂົ້າໃຈເຖິງເຫຼົ່ານີ້ ເຂົາຈະມີຈິດໃຈຮ້ອນຮົນຢາກຈະແບ່ງປັນເລື່ອງຂອງພະເຢຊູຄຣິດ ແລະ ຊີວິດການດຳເນີນຊີວິດຄຣິສຕຽນຂອງເຂົາເຈົ້ານັ້ນ ມັນຈະສອດຄ່ອງກັບພະວັດຈະນະຂອງພະເຈົ້າ. ອັນນີ້ ພີ່ນ້ອງ ອັນນີ້ມັນເປັນສິ່ງທີ່ສຳຄັນສຳລັບຊີວິດຂອງຄຣິສຕຽນ. ການປະກາດຂ່າວປະເສີດເລື່ອງພະເຢຊູຄຣິດ, ການອັດສະຈັນທີ່ຍິ່ງໃຫຍ່ທີ່ສຸດຂອງພະເຈົ້າ ມັນຈະເປີດເຜີຍໃຫ້ຄົນທີ່ຢູ່ອ້ອມຮອບເຮົາໄດ້ເຫັນ. ທຸກຄົນທີ່ຫັນຫຼັງໃຫ້ກັບພະເຈົ້າ ເຮົາຈະເຫັນໄດ້ຈັ່ງໃດ? ທຸກຄົນທີ່ຫັນຫຼັງໃຫ້ກັບພະເຈົ້າ ເຂົາຈະກັບມາໄວ້ວາງໃຈໃນພະເຢຊູຄຣິດ ເພື່ອທີ່ເຮັດໃຫ້ສາຍສຳພັນທີ່ເຂົາແຕກຫັກໄປນັ້ນ ກັບມາຟື້ນຟູໃໝ່. ນີ້ຄືຜູ້ທີ່ເຄີຍມີປະສົບການ ແລະ ການອັດສະຈັນທີ່ບອກຄົນອື່ນວ່າ ພະເຢຊູຄຣິດເຮັດສິ່ງນັ້ນເພື່ອເຂົາຈິງໆ. ອັນໜຶ່ງ, ສິ່ງທີ່ພວກເຮົາເນັ້ນໜັກທີ່ສຳຄັນທີ່ສຸດແມ່ນພາລະກິດ ການທຳໜ້າທີ່ຂອງຜູ້ປະກາດ, ການທຳໜ້າທີ່ຂອງຜູ້ປະກາດ ທ່າມກາງກຸ່ມຄົນທີ່ບໍ່ເຂົ້າໃຈເຖິງຂ່າວປະເສີດ. ເຮົາຮູ້ວ່າ ພີ່ນ້ອງ, ເຮົາຮູ້ວ່າທຸກວັນນີ້ ພວກເຮົາມີການກ້າວໜ້າ, ມີຄວາມກ້າວໜ້າທາງເທັກໂນໂລຢີທີ່ທັນສະໄໝ. ຄືເຮົາເຫັນຢູ່ໃນເວລານີ້ ໃນຫ້ອງປະຊຸມຂອງພວກເຮົາໃນເວລານີ້, ພວກເຮົາຈັບພາບການນະມັດສະການ, ເຮົາປະກາດຂ່າວນະມັດສະການ. ນີ້ເປັນການດີ, ນີ້ເປັນການດີ. ເຖິງແມ່ນວ່າເຮົາບໍ່ມີໂອກາດທີ່ຈະໄປໂດຍກົງ, ແຕ່ເຮົາໄດ້ເຮັດສິ່ງເຫຼົ່ານີ້. ແຕ່ວິທີທີ່ຈະດີທີ່ສຸດ ແລະ ມີປະສິດທິພາບທີ່ສຸດ, ດັ່ງທີ່ພະຄຳພີບອກວ່າ ຜູ້ທີ່ປະກາດຂ່າວຈະຕ້ອງປາກົດໂຕ. ກໍໝາຍຄວາມວ່າ ຕົນຕົວຂອງພວກເຮົານັ້ນເປັນຂ່າວປະເສີດຂອງອົງພະເຢຊູຄຣິດ. ຄົນທີ່ເຊື່ອໝັ້ນໃຈ ແລະ ວາງໃຈໃນພະເຢຊູຄຣິດ, ເຂົາຈະມີຈິດໃຈທີ່ຮ້ອນຮົນ ຢາກຈະແບ່ງປັນຂ່າວປະເສີດເລື່ອງຂອງພະເຢຊູຄຣິດ ແລະ ຊີວິດຂອງເຂົາຈະດຳເນີນໄປເປັນແບບຢ່າງ ແລະ ສອດຄ່ອງກັບພະວັດຈະນະຂອງພະເຈົ້າ. ນີ້ເປັນສິ່ງທີ່ສຳຄັນ, ເປັນຕົວອັກສອນຂອງຂ່າວປະເສີດ ຄືພວກເຮົາ. ພີ່ນ້ອງທີ່ຮັກ, ເມື່ອພະເຈົ້າເຮັດສິ່ງທີ່ພະເຈົ້າສາມາດເຮັດໄດ້, ພະອົງກໍມີຄວາມຄາດຫວັງໃຫ້ພວກເຮົາ, ບອກພວກເຮົາວ່າ ສິ່ງທີ່ພະອົງຕ້ອງການນັ້ນ ກໍຢາກໃຫ້ພວກເຮົາເຮັດຄືກັນ. ບໍ່ມີສິດທິພິເສດໃດທີ່ຍິ່ງໃຫຍ່ໄປກວ່າ ສຳລັບຜູ້ຕິດຕາມພະເຢຊູຄຣິດ ທີ່ຈະເຮັດສິ່ງເຫຼົ່ານີ້. ພີ່ນ້ອງທີ່ຮັກ, ສະຫຼຸບສຸດທ້າຍ, ພະເຈົ້າບໍ່ເຄີຍອັດປະຕູສຳລັບພວກເຮົາ, ແຕ່ພະອົງເປີດປະຕູໃຫ້ກັບພວກເຮົາ. ພະເຈົ້າ, ພະເຢຊູຄຣິດ ໃຫ້ສາວົກຂອງພະອົງລົງເຮືອທີ່ຈະຂ້າມໄປຟາກແມ່ນ້ຳເບື້ອງນັ້ນ ເພື່ອເອົາພະພອນທີ່ຍິ່ງໃຫຍ່. ເຊື່ອແນ່ວ່າ ເມື່ອເຫຼົ່າອັກຄະສາວົກຖືກສັ່ງໃຫ້ໄປ, ເຂົາອາດຈະສົນ ແຕ່ເຂົາອາດຈະອົນລະຫົນສົນເທ, ແຕ່ເຂົາລົງເຮືອໄປ. ເພາະຫຍັງ? ເພາະວ່າພະເຈົ້າຈະເປີດປະຕູພະພອນອັນຍິ່ງໃຫຍ່ສຳລັບເຂົານັ້ນແຫຼະ. ສະນັ້ນ ພີ່ນ້ອງທີ່ຮັກ, ຂ້ານ້ອຍຢາກໜູນໃຈພີ່ນ້ອງໃນທີ່ນີ້, ເຊັ່ນດຽວກັນ. ຢ່າໃຫ້ພີ່ນ້ອງນ້ອຍໃຈໃນສິ່ງທີ່ເປັນຢູ່ໃນເວລານີ້ ທີ່ເຫັນເຮົາບໍ່ມີກັນພຽງເທົ່ານີ້, ແຕ່ວ່າໃຫ້ເຮົາໝັ້ນໃຈເລີຍວ່າ ພະເຈົ້າຈະເປີດປະຕູ ແລະ ໃຫ້ການພະພອນຂອງພະອົງນັ້ນຍິ່ງໃຫຍ່ກວ່ານີ້ ແລະ ຈະໃຫ້ຄົນທັງຫຼາຍໄດ້ເຫັນສິ່ງທີ່ພະອົງໄດ້ເຮັດໃນ The New Beginning Laotian Baptist Church ແຫ່ງນີ້ວ່າມັນຍິ່ງໃຫຍ່ ແລະ ນີ້ຄືການອັດສະຈັນຂອງພະເຈົ້າທີ່ຈະເຮັດຜ່ານທາງຊີວິດຂອງພວກເຮົາ. ຂໍພະເຈົ້າອວຍພະພອນ. ສາທຸການເຖິງພະບິດາເຈົ້າ, ຂອບພະເດດພະຄຸນພະອົງ ສຳລັບສັບທຸກສິ່ງທີ່ພະອົງເຈົ້າໄດ້ປະທານໃຫ້ໃນພະຄຳໃນວັນນີ້. ພະບິດາເຈົ້າຂ້າ, ຂ້ານ້ອຍອ້ອນວອນເພື່ອພະຄຳໃນວັນນີ້ທີ່ອອກໄປຈາກໃນເຟສບຸກ ແລະ ຢູທູບກໍດີ, ຂໍໃຫ້ທຸກຄົນທີ່ໄດ້ຍິນໄດ້ຟັງ ແລະ ໄດ້ຍິນໄດ້ເບິ່ງ ໄດ້ສຳຜັດກັບພະຄຳໃນວັນນີ້ ໃຫ້ໄດ້ມີຈິດໃຈປ່ຽນແປງ ແລະ ກໍໄດ້ເຫັນພະອົງ ແລະ ໃຫ້ເຂົາໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດຮ່ວມກັບໝູ່ຂ້ານ້ອຍ. ພະບິດາເຈົ້າຂ້າ, ຂ້ານ້ອຍຮູ້ວ່າພະອົງນັ້ນຊົງຕ້ອນຮັບກັບຂ້າເຈົ້າ, ຊົງຕ້ອນຮັບຄົນບາບສະເໝີ, ເພາະວ່າພະອົງຍັງລໍຕະຫຼອດເວລາ ແລະ ພະອົງຮູ້ວ່າເຂົານັ້ນບໍ່ມີເວລາ, ແຕ່ພະອົງຊົງມີເວລາລໍເຂົາສະເໝີ. ສະນັ້ນ ພະບິດາເຈົ້າຂ້າ, ຂໍພະອົງຊົງເມດຕາເຂົາ ແລະ ປຸກເຂົາໃຫ້ຕື່ນ, ໃຫ້ເຂົາມີຊີວິດທາງຝ່າຍຈິດວິນຍານ ເພື່ອເຂົາຈະໄດ້ກັບຄືນມາຫາພະອົງ. ສະນັ້ນ ຂ້ານ້ອຍເອງຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ໃນພະຫັດອັນຊົງລິດຂອງພະອົງເຈົ້າ. ວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ, ກໍຂໍໃຫ້ພະອົງຊົງໄດ້ສະຖິດຢູ່ນຳໝູ່ຂ້ານ້ອຍ ໃນການທຳມາຫາກິນໃນອາທິດຕໍ່ໄປ. ກໍຂໍໃຫ້ພະອົງໄດ້ຊົງອວຍພະພອນທຸກສິ່ງທີ່ໝູ່ຂ້ານ້ອຍໄດ້ແຕະຕ້ອງນັ້ນ ໃຫ້ໄດ້ເກີດຜົນດີ, ມີປະສິດທິຜົນອັນດີງາມ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນພະອົງອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.